ຂ້ອຍຢາກເລົ່າເລື່ອງໜຶ່ງໃຫ້ຟັງເນາະ. ໂຕນີ້ກໍຖືວ່າຄວາມຍາກລຳບາກໃຈ ແລ້ວກະແຖມດ້ວຍຕອນທ້າຍກໍມີຄວາມໂຊກດີ. ອັນນີ້ຖືວ່າຢັ້ງຢືນເຖິງວ່າເຮັດດີຕ້ອງໄດ້ດີ ຫຼືວ່າຜູ້ທີ່ວ່າເຮັດບໍ່ດີຫັ້ນນະ ເທວະດາເພິ່ນຈະບໍ່ເຂົ້າຂ້າງເນາະ. ຂ້ອຍຈະເລົ່າໃຫ້ຟັງເລື່ອງໜຶ່ງເດີເນາະ, ຂ້ອຍຈະບໍ່ເອີ່ຍຊື່ ແລະ ບໍ່ເອີ່ຍນາມ ແຕ່ຂ້ອຍຈະເອົາຕົວຂ້ອຍເປັນຕົວແທນເນາະ. ໃນປີ 2023 ເດີ ປີ 2023 ຫາກໍໄດ້ 3 ປີຜ່ານມານີ້ ຖືວ່າມີໝູ່ຜູ້ໜຶ່ງຖືວ່າມາຢືມເງິນເນາະ, ເປັນໝູ່ສະໜິດກັນໄດ໋ ໝູ່ສະໜິດກັນສົມຄວນ ຈົນວ່າແມ່ນຄັນຂຶ້ນມາຖາມເງິນ ມາຖາມມາຢືມເງິນ ຈົນວ່າຄັນມີນີ້ແມ່ນບໍ່ກ້າປະຕິເສດແຫຼະເນາະ. ລາວເຂົ້າມາຢືມວ່າ ເພາະວ່າລາວກໍມີບັນຫາແທ້ເນາະ, ລູກລາວບໍ່ສຳບາຍເນາະ, ລູກລາວບໍ່ສຳບາຍ ແຕ່ວ່າໄປປົວມາແລ້ວ ໄປປົວມາແລ້ວ ແຕ່ວ່າມັນເງິນໝົດ ແລ້ວກໍຢາກໄປທຳທຸລະກິດຫັ້ນນະເນາະ, ກໍເລີຍມາຢືມ ຖືວ່າລາວຢາກຢືມນີ້ ຢາກຢືມ 50,000 ເນາະ, ແຕ່ວ່າຂ້ອຍບໍ່ມີໃຫ້ ຂ້ອຍໃຫ້ແຕ່ 30,000 30,000 ບາດເນາະ. 30,000 ບາດ ລາວວ່າ ກໍບໍ່ໄດ້ເວົ້າຫຍັງດອກ, ລາວວ່າປີໜຶ່ງລາວຕ້ອງໄດ້ມາຄືນ ເພາະວ່າເປັນໝູ່ຄູ່ກັນນະ ເປັນໝູ່ຄູ່ກັນເນາະ. ປີໜຶ່ງ ແຕ່ວ່າກໍໄດ້ເອົາໃຫ້ ແຕ່ວ່າບໍ່ມີດອກ ແຕ່ວ່າກໍຈຳເປັນໄດ້ເອົາໃຫ້. ບັດນີ້ໄດ້ເງິນໄປແລ້ວເນາະ ລາວກໍໄປໝູນທຸລະກິດລາວ ຖືວ່າທຸລະກິດລາວຖືວ່າກ້າວໜ້າເດ້ ຖືວ່າໄປໄດ້ດີສົມຄວນທຸລະກິດລາວນະເນາະ. ຈົນຮອດປີ 2024 ວັນທີ ກໍປະມານກາງປີ 2024 ກໍຖືວ່າປີກວ່າ ຖືວ່າບໍ່ໄດ້ເອົາດອກເບ້ຍເລີຍເດ້ເນາະ, ຖືວ່າບໍ່ໄດ້ເອົາດອກເບ້ຍ. ບໍ່ໄດ້ເອົາດອກເບ້ຍ ແຕ່ຕອນລາວມາຢືມ ລາວກໍວ່າຊິໃຫ້ດອກເບ້ຍດອກ ໃຫ້ໜ້ອຍໜຶ່ງຕອນທີ່ຂ້ອຍໃຊ້ ກໍບໍ່ໄດ້ເວົ້າ ເພາະວ່າເປັນໝູ່ເປັນຄູ່ກັນແດ່. ບໍ່ໃຊ້ ບໍ່ເປັນຫຍັງ ມີແຕ່ວ່າເຈົ້າເອົາມາໃຫ້ຂ້ອຍເດີ. ພໍດີໄດ້ຮອດກຳນົດກາຍປີ ແລ້ວກໍບໍ່ໄດ້ຫັ້ນ ແລ້ວກໍປີກວ່ານີ້ ແລ້ວກໍມາ ເຮົາ ຂ້ອຍລະໄປຖາມເນາະ, ຂ້ອຍໄປຖາມເງິນຫັ້ນນະວ່າ ເປັນຈັ່ງໃດແລ້ວ ໄດ້ແລ້ວບໍ່ເງິນ? ເພາະວ່າຂ້ອຍເຫັນກິດຈະການຂອງລາວກໍຖືວ່າຮຸ່ງເຮືອງຈະເລີນໄປໜ້າຢູ່ນະເນາະ, ລາວມີເງິນໃຊ້ແລ້ວ ບັດໄປແຄ່ 30,000 ເພາະວ່າເຫັນລາວຂະຫຍາຍກິດຈະການ ແລ້ວລາວກໍຍັງໄດ້ໄປຊື້ຮອດລົດຮຸນໄດມາແບບນີ້ຫັ້ນນະເນາະ. ຫຼັງຈາກຫັ້ນກໍໄປຖາມ ໄປຖາມລາວບໍ່ໃຫ້ ລາວວ່າບໍ່ທັນມີ ລາວວ່ານະ ລາວບໍ່ທັນມີ. ທຳອິດຂ້ອຍກໍ ບໍ່ເປັນຫຍັງ ໝູ່ບໍ່ທັນມີ ແຕ່ເຮົາກໍຮູ້ສຶກເສຍນ້ຳໃຈລະ ເສຍໃຈໜຶ່ງລະ ເພາະວ່າມັນໝູ່ຄືວ່າຊື້ຮອດລົດຮອດຫຍັງລະ ໝູ່ຍັງບໍ່ໃຫ້ເຮົາຫັ້ນນະ. ແລ້ວຄັ້ງທີສອງນີ້ຖືວ່າຢາກໄດ້ໄດ້ບັດນີ້ເນາະ ເພາະວ່າຂ້ອຍກໍເຮັດທຸລະກິດອັນໜຶ່ງ ເພາະວ່າຂ້ອຍຢູ່ໃນປີ 2006 ນີ້ ຂ້ອຍຢາກເຮັດນ້ຳເນາະ, ຂ້ອຍຢາກເຮັດນ້ຳ ເອົານ້ຳມາຂາຍ ເອົານ້ຳມາຂາຍ. ຂ້ອຍກໍໄປຖາມເນາະ, ຂ້ອຍກໍໄປຖາມ ໄປຖາມ ບັດນີ້ລາວບໍ່ໃຫ້ ລາວວ່ານະ ບໍ່ໃຫ້ ບໍ່ມີ ລາວວ່ານະ, ໜັງສືກໍບໍ່ມີ ລາວຕອບແບບຫັ້ນເລີຍໄດ໋. ປໍ ງົງເລີຍຈັ່ງວ່າ ບໍ່ເຄີຍຍິນຈັກເທື່ອວ່າເປັນແນວຫັ້ນນະເນາະ. ເລົ່າໃຫ້ຟັງ ໂອ້ ບໍ່ໄດ້ນະຫັ້ນວ່າ 30,000 ໂອ້ 30,000 ນັ້ນ ຄັນບໍ່ໄດ້ແທ້ກໍບໍ່ເປັນຫຍັງເຮີ້ຍ ເຮົາຂໍ 20,000 10,000 ຫັ້ນ ເຮົາກໍຕ່າງຊ່ອຍໂຕ ເພາະວ່າເຮົາເວົ້າ ພະຍາຍາມເວົ້າດີນະເນາະ, ເຮົາຕ່າງຊ່ອຍໂຕຊະ ເຮົາເອົາ 20,000 ເອົາ 20,000 ລາວກໍວ່າບໍ່ມີ ລາວວ່ານະ, ຈັ່ງເອົາໃຫ້ ລາວວ່ານະ ລາວເອົາໃຫ້. ແລ້ວພໍດີມາຮອດເຮືອນ ລາວກໍໂອນໃຫ້ 3,000 ບາດ ໂອນໃຫ້ 3,000 ບາດ ຍັງເຫຼືອ 17,000 ບັດນີ້ນະ ຍັງເຫຼືອ 17,000 ຍັງເຫຼືອ 17,000. ໂອ້ ວ່າເຮັດແນວໃດວ່າໃຫ້ 3,000 ລາວວ່າບໍ່ມີ ຖ້າ ຈົນວ່າທ້າຍ 2026 ອີກບັດນີ້ນະ ແລ້ວໄປຖາມອີກບັດໜຶ່ງ ຖາມຂຶ້ນອີກບັດໜຶ່ງ ທ້າຍ 2025 ໄປຖາມອີກບັດໜຶ່ງເນາະ ໄປຖາມອີກບັດໜຶ່ງ ລາວກໍວ່າບໍ່ມີໃຫ້ ລາວວ່ານະ ບໍ່ມີໃຫ້. ໂອ້ ແລ້ວກໍຢ່າໃຫ້ເຮົາຂໍຊະ 10,000 ລະແລ້ວ ມາ 10,000 10,000 ຕື່ມໃສ່ຕົວເກົ່າກໍເປັນ 13,000 ໃຫ້ໂຕຊະ ອັນເຮົາຂໍ ເພາະເຮົາຈຳເປັນແຮງ ຕ່າງຊ່ອຍກັນເອົາຄວາມຮັກໄວ້ວ່າ ເຮົາຂໍຊະກ່ອນວ່າ 10,000 ລາວວ່ານະ. ບັດໜຶ່ງລາວກໍວ່າ ຊິເອົາໃຫ້ ມິດ ລາວບໍ່ໃຫ້ອີກ 10,000 ນະ. ແລ້ວມື້ຫັ້ນເອງເນາະ ລາວໂທມາວ່າ ຂ້ອຍຊິໃຫ້ເຈົ້າ 5,000 ໝົດບໍ່? ລາວວ່າ ແລ້ວບໍ່? ຂ້ອຍຊິໃຫ້ເຈົ້າ 5,000 ລາວຢ່າ ຄັນຈະເອົາ 5,000 ແລ້ວເຈົ້າສົ່ງບັນຊີມາ 5,000 ລະແລ້ວ. ບໍ່ຊາຄວາມຍາກ ຂ້ອຍກໍໄດ້ເນາະ ບໍ່ຊາຄວາມຍາກວ່າ ໂອ້ ມັນຍາກຂະໜາດເລີຍ ມັນນີ້ລະ ການໃຫ້ໝູ່ຢືມເງິນນີ້ມັນຍາກຂະໜາດເລີຍ. ເອົາ 5,000 ກໍ 5,000 ວ່າ ໂອນມາເລີຍເຈົ້ານະ ເຈົ້າໂອນມາເລີຍ ໂອນມາເລີຍ 5,000. ມື້ຫັ້ນຖືວ່າຂ້ອຍໄປກິນດອງ ມື້ຫັ້ນນະ ກຳລັງກິນດອງຢູ່ ຂ້ອຍກໍກິນເມົາຢູ່ຄົນເດ້. ຄານມັນຍາກ ຄານມັນວຸ່ນວາຍນະ 5,000 ກໍ 5,000 ວ່າຊັ້ນນີ້ ບັນຊີເກົ່າ. ຫຼັງຈາກຫັ້ນລາວກໍບໍ່ຮູ້ເລີຍ ຂ້ອຍກໍນອນ ກໍກິນເບຍແລ້ວກໍເມືອນອນ ເມືອນອນໄດ້ບັດນີ້ ເມືອນອນ ຕື່ນມາ ຕື່ນມາພໍດີ 5 ໂມງ ຂ້ອຍຕື່ນເຊົ້າ ເປັນຄົນຕື່ນເຊົ້າ ຂ້ອຍເບິ່ງເບີໂທລາວນີ້ ໂທມາຮອດຢູ່ປະມານ 20 ສາຍ ລາວໂທມາ 20 ກວ່າສາຍເດີ ລາວໂທມາ 20 ກວ່າສາຍ. ຂ້ອຍແປກແລ້ວເຮີ້ຍ ຂ້ອຍຄືວ່າໂທມາຫຼາຍແທ້ວ່າ 20 ກວ່າສາຍ. ແປກແທ້ ຂ້ອຍກໍໂທກັບແລ້ວ ຂ້ອຍກໍໄດ້ນະ ໂທກັບ. ຂ້ອຍນ້ຳໃຈ ຂ້ອຍຄິດແຕ່ວ່າແມ່ນລາວຢາກໂອນເງິນໃຫ້ ແຕ່ວ່າລາວບໍ່ເຫັນບັນຊີເທົ່ານັ້ນແຫຼະ ຂ້ອຍຄິດນຳໃຈຫັ້ນນະ. ຂ້ອຍກໍໂທກັບ ໂທກັບປຶບ ລາວກໍວ່າ ໂອ້ ເຮີ້ຍ ວ່າ ເຮັດຈັ່ງໃດເຮີ້ຍ ມື້ຄືນນີ້ນະ ເຮົາໂອນນະເຮີ້ຍ ເຮົາໂອນໃຫ້ໂຕ 5,000 ແຕ່ເຮົາໂອນກາຍ ລາວວ່າ ໂອນໃຫ້ໂຕ 50,000 ພຸ້ນນະ 50,000 ບາດ. ໂອ້ຍ ຂ້ອຍກໍຕົກໃຈປຶບເລີຍແຫຼະ ຂ້ອຍກໍຕົກໃຈເລີຍເດ້ເນາະ ຂ້ອຍຕົກໃຈເລີຍ. ຫື ຂ້ອຍວ່າ ຫື ຂ້ອຍວ່າ ເບິ່ງຂ້ອຍຈົນສັ່ນໜ້ອຍໜຶ່ງມືນະເນາະ ເພາະວ່າຍິນວ່າຫັ້ນ ໝູ່ໂອນກາຍ ໝູ່ວ່າໂອນມາ 5,000 ແຕ່ໝູ່ໂອນມາ 50,000 ສັ່ນເລີຍມືເດ້ເນາະ. ສັ່ນເລີຍມື ຂ້ອຍກໍເຂົ້າໄປກວດເບິ່ງ ກວດເບິ່ງ ແມ່ນແທ້ເຈົ້າ 50,000 ບາດລະໂອນ ປະມານ ຫຼັງຈາກທີ່ເຮົາໂທເນາະ ຂ້ອຍໂທເລີຍປະມານໂມງ ຕອນແລງປະມານໂມງ 8 ໂມງຫຍັງປະມານນີ້ແຫຼະ ແຕ່ວ່າເຂົ້າງານດອງຫັ້ນນະ ລາວໂອນປະມານ 11 ໂມງເນາະ ໂອນປະມານ 11 ໂມງ ມາກວດເບິ່ງ 50,000 ບາດ 50,000 ບາດລະໂອນມາ ເພາະວ່າ 5,000 ລະເສີສູນໄປກາຍມາໂຕໜຶ່ງ ຂ້ອຍກໍມື້ໜຶ່ງພໍດີຂ້ອຍບໍ່ທັນເບິ່ງຄັກຊັ້ນນະ ລາວໂທກັບມາເລີຍ ລາວໂທມາອີກ ເພາະວ່າຂ້ອຍໂທໄປກ່ອນແລ້ວ ລາວວ່າຫັ້ນລະຂ້ອຍວ່າງ ຂ້ອຍມາກວດ ລະເຫັນຫັ້ນລະ ລາວໂທກັບມາ ຂ້ອຍກໍມາແມ່ນລະ ລາວໂທກັບມາຮັບປຶບເລີຍ ຂ້ອຍກໍຮັບໄປແລ້ວວ່າ ໂອ້ ເຮີ້ຍ ເຮັດແນວໃດເຮີ້ຍ ໂອນຄືນໃຫ້ເຮົາຊະເຮີ້ຍ ໂອນຄືນໃຫ້ເຮົາ ສະເວົ້າເດ້ ຂ້ອຍນີ້ປານພະເອກເລີຍ ຂ້ອຍນະ ຂ້ອຍເປັນພະເອກເລີຍເດ້ເນາະ ຂ້ອຍເປັນພະເອກເລີຍ ຂ້ອຍເປັນພະເອກເລີຍ ລາວລະວ່າ ໂອນມາໃຫ້ຂ້ອຍຊະເຮີ້ຍ ໂອນມາ ໂອນມາ ໂຕອັນ ໂອນມາໃຫ້ເຮົາເດີ ອັນຍັງເຫຼືອຢູ່ 45,000 ໂຕໂອນມາໃຫ້ເຮົາເລີຍ ບໍ່ ບັດນີ້ຂ້ອຍຮູ້ແລ້ວ ບັດນີ້ຂ້ອຍກໍບໍ່ໂອນແລ້ວເຮີ້ຍເນາະ ເງິນຂ້ອຍລະເອົາໄປຕັ້ງ 30,000 ເປັນຕັ້ງ 3 ປີ ຂ້ອຍກໍບໍ່ໂອນແລ້ວເຮີ້ຍ ຂ້ອຍກໍເຮັດແບບຢ່າຟ້າວແລ້ວ ບັດນີ້ຂ້ອຍກໍປຶກສານຳເມຍຂ້ອຍກ່ອນແລ້ວເອີຍເນາະ ຂ້ອຍບໍ່ທັນເວົ້າແລ້ວ ບັດນີ້ຂ້ອຍກໍເຮັດແບບ ເຮົາຊິໂອນກັບ ເຮົາຊິໂອນກັບເຮີ້ຍ ເຮົາຊິໂອນກັບເດີ ປະ ແລ້ວຂ້ອຍກໍລົມເມຍແລ້ວເຮີ້ຍ ລົມເມຍແລ້ວ ເມຍບໍ່ຮູ້ເດ້ເນາະ ເມຍບໍ່ຮູ້ເລີຍເງິນຈຳນວນຫັ້ນນະ ແຕ່ກີ້ນີ້ຂ້ອຍເປັນຄົນໜຶ່ງທີ່ວ່າບໍ່ໃຫ້ເມຍເຫັນເງິນເດ້ ມາຄິດແຕ່ຕອນນີ້ ແລ້ວຕອນນີ້ຂ້ອຍເກືອບວ່າບໍ່ໄດ້ປົວເງິນເລີຍ ປະມານ 2 ປີນີ້ ປະມານ 3 ປີ ຂ້ອຍບໍ່ປົວເງິນເລີຍເດ້ ເປັນຈັ່ງໃດແນ່ ຂ້ອຍຂໍນຳເມຍຂ້ອຍ ຈ້າແມ່ນຂ້ອຍສຳບາຍ ແຕ່ກີ້ນີ້ລະແມ່ນເງິນນີ້ແມ່ນໄດ້ແຕ່ເລີ່ມມານີ້ ເທົ່າໃດຂ້ອຍກໍພໍໄດ້ເງິນ ຂ້ອຍເຮັດວຽກເຮັດການ ຫຼືວ່າຂ້ອຍມັກຄົນຫາເງິນ ຂ້ອຍນະເຮັດຂາຍອອນລາຍ ໄດ້ເງິນນີ້ຂ້ອຍມັກຊ້ອນເມຍ ເຊື່ອງເມຍ ບໍ່ແມ່ນງ່າຍຂ້ອຍນະ ເມຍຂ້ອຍຍາກໄດ້ການຈ່າຍເງິນຫັ້ນນະເນາະ ເພາະວ່າລາວແບບລາວເຮັດແຕ່ການ ແລ້ວຂ້ອຍມີເງິນໄດ້ ຂ້ອຍມີເງິນໜ້ອຍ ແຕ່ບໍ່ຂາດສົ່ງໆນະ ຂ້ອຍບໍ່ບອກເມຍຂ້ອຍເລີຍ ເງິນ 30,000 ຫັ້ນນະ ເພາະວ່າຂ້ອຍຂາຍຢາ ແລ້ວຂ້ອຍຖອນເທື່ອລະພັນ ເທື່ອລະພັນ ເອົາໃຫ້ໝູ່ຫັ້ນນະ ບັດນີ້ຂ້ອຍມາຖາມເມຍ ຂ້ອຍມາບອກເມຍເລີຍ ເພາະວ່າໃນຊ່ວງຫັ້ນຖືວ່າຂ້ອຍ ເງິນຂ້ອຍຖືວ່າທຸກກີບໃຫ້ເມຍໝົດອັນນີ້ເນາະ ຂ້ອຍມາປ່ອງຢູ່ໃນ ຢູ່ງ່າຍເຈົ້າ ເອົາເງິນເມຍໃຫ້ເມຍປົວນີ້ ຖືວ່າຢູ່ງ່າຍທີ່ສຸດເດີ ຢູ່ງ່າຍທີ່ສຸດເລີຍ ໃນການເອົາເງິນໃຫ້ເມຍຮັກສານີ້ນະ ຄັນເມຍຜູ້ໃດທີ່ບໍ່ມັກຈ່າຍ ເມຍຜູ້ໃດທີ່ວ່າບໍ່ມັກອິນໃຜ ເມຍຜູ້ໃດທີ່ວ່າບໍ່ເຊາະຊາຍນຳເຄື່ອງສຳອາງ ຫຼືວ່າເຄື່ອງອອນລາຍຕ່າງໆ ທຸກຢ່າງຫັ້ນນະ ຄັນເມຍຮູ້ເກັບກຳນີ້ ໃຫ້ເມຍກຳນີ້ ໂອ້ ຄັກຂະໜາດເລີຍເນາະ ຄັນເມຍອິນໃຜ ອິນເບ້ຍເຢ້ຍໃຜນີ້ ໃຫ້ກັນໄປກໍໝົດ ຂ້ອຍຖາມເມຍ ຂ້ອຍບອກເມຍຂ້ອຍ ເຮີ້ຍ ຂ້ອຍບອກແຈ້ງນີ້ເຮີ້ຍ ອັນ 3 ປີຫຼັງຫັ້ນນະ ຂ້ອຍມີເງິນ ແລ້ວຂ້ອຍໃຫ້ໝູ່ຜູ້ນີ້ຜູ້ຫັ້ນຢືມຫັ້ນນະເຮີ້ຍ ແລ້ວລາວບໍ່ໃຊ້ຂ້ອຍ ແຕ່ວ່າເຮັດໄປເຮັດມາແລ້ວ ຄືຂ້ອຍເລົ່າຜ່ານມາແລ້ວ ໃຫ້ເມຍຂ້ອຍຟັງ ເມຍຂ້ອຍລະວ່າ ເອົ້າ ຄັນເປັນແນວຫັ້ນແທ້ ເຮົາກໍເອົາເງິນເຮົາແລ້ວເຮີ້ຍ ອ້າຍວ່າເອົາເງິນເຮົາແລ້ວ ເອົາ 30,000 ຫັ້ນລະ ກໍສົ່ງລາວ 20,000 ຂ້ອຍວ່າບໍ່ ບໍ່ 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 ເອົາຄືນຈັກໜ້ອຍເລີຍ ຂ້ອຍວ່ານະ ໃຫ້ຢືມ 30,000 ນີ້ ຂ້ອຍຊິເອົາ 40,000 ຂ້ອຍຊິເອົາ 40,000 ໃຫ້ລາວ 10,000 ເພາະວ່າຕ້ອງມີດອກ ເພາະວ່າຕາມລວມອີກກໍແມ່ນຢູ່ວ່າລາວບໍ່ໃຫ້ ລາວ ຂ້ອຍວ່າລາວຊິໃຫ້ດອກຂ້ອຍ ສະນີ້ສຳພັນ ຂ້ອຍວ່າ ບໍ່ເວົ້າກັນ ລາວເລື່ອງດອກ ອັນຮອດມື້ມາກໍຈັ່ງເວົ້າກັນ ຄະແນນໂຕມາສົ່ງເຮົາແບບນີ້ຫັ້ນນະ ແຕ່ລາວກໍຢືນຢັນວ່າລາວຈະໃຫ້ຂ້ອຍດອກ ສະນີ້ສຳພັນນະ ລາວເວົ້ານະ ໃຫ້ດອກຂ້ອຍນະ ຂ້ອຍຈັ່ງປະເອີບໃຈນຳລາວໄດ້ ແຕ່ຂ້ອຍກໍເປັນໝູ່ກັບລາວໄດ້ຫັ້ນນະ ຂ້ອຍຈະເອົາ 40,000 ຂ້ອຍວ່າ ຂ້ອຍຈະເອົາ 40,000 ແລ້ວຂ້ອຍໂທລົມກັບລາວວ່າ ແນວນີ້ເຮີ້ຍ ວ່າແນວນີ້ຊະ ວ່າ ເຮົາກໍມີແນວໃຊ້ແດ່ເງິນຫັ້ນນະເນາະ ເພາະວ່າໂຕກໍເອົາເງິນເຮົາໄປເຮີງ ແລ້ວເຮົາກໍໄດ້ໝູນຫັ້ນໝູນນີ້ແດ່ ແລ້ວແມ່ນຖືວ່າ ຈະນີ້ເຮົາຊິເອົາ 40,000 ແຕ່ໂຕມາໃຫ້ເຮົາ 3,000 ແລ້ວເຮົາເອົາ 37,000 ແລ້ວເຮົາຊິໂອນໃຫ້ໂຕອັນ ເຮົາຊິເອົາ ແມ່ນລະ 37,000 ເປັນ 40,000 ກັບໂຕທີ່ລາວໂອນມາ 3,000 ຫັ້ນນະ ເຮົາຊິໂອນໃຫ້ໂຕ ສ່ວນທີ່ເຫຼືອລະໂຕຊິວ່າແນວໃດ ບໍ່ເຮີ້ຍ ບໍ່ໄດ້ ບໍ່ໄດ້ເຮີ້ຍ ເຮົາບໍ່ໄດ້ເຮີ້ຍ ເງິນໂຕຫັ້ນກໍບໍ່ແມ່ນເງິນເຮົານະເຮີ້ຍ ເງິນອັນນີ້ອາຫານເຮົາຊື່ໆນະເຮີ້ຍ ໂຕນີ້ນະ ບໍ່ແມ່ນເງິນເຮົາເຮີ້ຍ ບໍ່ ແມ່ນ ບໍ່ແມ່ນເງິນເຮົາຢູ່ ແຕ່ວ່າເງິນໂຕເອົາໄປຕອນຫັ້ນນະ ເປັນເງິນເຮົາເດ້ ໂຕມາເອົານຳເຮົາ ເຮົາກໍບໍ່ມີໄດ້ວ່າ ໂອ້ ຢ່າເຮັດແນວຫັ້ນເຮີ້ຍ ເຮົາຂໍນຳເຮີ້ຍ ເຮົາຂໍນຳວ່າ ອັນສົ່ງມາເຮົາໝົດຊະ ເຮົາໂຕເອົາແຕ່ອັນ 5,000 ລະ 45,000 ລະ ເຮົາຊິໃສ່ຕາມຫຼັງ ເຮົາຊິໃສ່ຕາມຫຼັງໂຕ ໂຕນີ້ເຮົາຂໍເຮີ້ຍ ເຮົາບໍ່ໄດ້ດອກວ່າ ບໍ່ ແຕ່ເຈົ້າຄິດແນວໃດ ແຕ່ເຈົ້າວ່າເນາະ ຢູ່ໆລະເປັນແນວຫັ້ນນະ ຍັງມີຄວາມໂຊກດີສ່ຳຫັ້ນນະ ຂ້ອຍວ່າບໍ່ໄດ້ ຂ້ອຍວ່າຄິດນຳໃຈ ຂ້ອຍກໍບໍ່ຮູ້ເຮີ້ຍ ເພາະວ່າເຮົາກໍເງິນເຮົາ ເຮົາກໍບໍ່ແມ່ນງ່າຍ ໂຕເອົາໄປເຮົາກໍໄດ້ປິດດິນປິດມືໄປ ແຕ່ໂຕກໍບໍ່ໃສ່ເຮົາຫັ້ນນະ ມີແຕ່ແນວນີ້ຊະ ເອົາທາງຫັ້ນຊະ ເຮົາຊິເອົານຳໂຕອັນ 38,000 ຊະ 38,000 ແຕ່ໂຕມາໃຫ້ເຮົາແລ້ວອັນ 3,000 ເຮົາເອົາແຕ່ 35,000 ເຮົາຊິສົ່ງໂຕ 15,000 ສົ່ງໃຫ້ໂຕ ໂຕເອົາບໍ່ ຄັນໂຕບໍ່ທັນເອົາ ແລ້ວກະຈັກໜ້ອຍກ່ອນເຮົາຈະສົ່ງ ໂຕເອົາໂຕນີ້ລະໂຕກະສົ່ງບັນຊີມາ ມິດ ເຊົາມິດເດ້ ເຊົາມິດເດ້ ເຊົາມິດເລີຍເດ້ ມິດເລີຍເດ້ ເຊົາກະປິດໂທລະສັບເດ້. ແຕ່ຂ້ອຍກໍຮູ້ສຶກອຸ່ນໃຈແລ້ວເນາະ ຢາກ ຂ້ອຍກໍຕ້ອງເອົາ 5,000 ຕື່ມເນາະ ຂ້ອຍເອົາ 5,000 ຕື່ມ ຂ້ອຍກໍໄດ້ ເພາະວ່າໝູ່ເຮັດຍາກເຮົາກ່ອນແລ້ວນະ ບັດນີ້ນະ ຕອນແລງໂທມາອີກ ຕອນແລງລາວໂທມາ ຍັງເວົ້າຄືເກົ່າອີກເດ້ ໂອ້ ເຮີ້ຍ ເຮົາຂໍຊະເຮີ້ຍ ເຮົາຂໍຊະ ສົ່ງຄືນໃຫ້ເຮົາຊະ 45,000 ນັ້ນນະ ໂຕເອົາ 5,000 ຊະ ແລ້ວເຮົາຈຶ່ງຊິໃສ່ໂຕດອກເຮີ້ຍ ໃຫ້ເຮົາໄປຂຽນບົດບັນທຶກສັນຍາກໍໄດ້ ວ່າເຮົາຈະໃສ່ໂຕເດືອນເທົ່ານີ້ເທົ່ານັ້ນນະ ແຕ່ວ່າໂຕເກົ່ານີ້ໃຫ້ເຊັນຊະ ສົ່ງໃຫ້ເຮົາຊະວ່າ ເຮົາຊິໄປເຮັດບັນທຶກກັບໂຕ ຄັນໂຕບໍ່ເຊື່ອໃຈເຮົານະ. ຂ້ອຍກໍຖືວ່າຜູ້ໜຶ່ງແລ້ວ ຖືວ່າຂ້ອຍເຈັບໃຈບໍ່ແມ່ນງ່າຍ ຕອນທີ່ວ່າຖືກຄຳທີ່ລາວເວົ້າຜ່ານມາ ຢືມເງິນລາວບໍ່ຢາກໃຫ້ເຮົາ ຢາກໃຫ້ 10 ພັນ 5 ພັນນະ ຂ້ອຍເຈັບໃຈບໍ່ງ່າຍ ແຕ່ວ່າປາກບໍ່ໄດ້ຊື່ໆ. ບັດນີ້ຂ້ອຍກໍເວົ້າແລ້ວ ຂ້ອຍກໍບໍ່ເກງໃຈປານໃດ ຂ້ອຍກໍວ່າ ບໍ່ເຮັດກໍຢ່າ ບັນທຶກສັນຍາເຮີ້ຍ ບໍ່ເຮັດບັນທຶກເອີຍ ມີແຕ່ວ່າເຮົາສົ່ງໂຕ 15 ພັນ ເຮົາເອົາ 30 ພັນ ກໍໃຫ້ໂຕຄິດເບິ່ງແມ້ ເງິນເຮົາກໍ ອັນໂຕເອົາໄປ 30,000 ຫັ້ນນະ ໂຕ 5 ພັນ ແລ້ວກໍຕັ້ງ 3 ປີແລ້ວ ໂຕກໍໃຫ້ເຮົາຊະວ່າ ໂຕກໍໃຫ້ເຮົາຊະວ່າ ໂຕຊິເອົາບໍ່ ເຮົາໄປວຽກເດີ ຄັນວ່າໂຕບໍ່ເອົາມື້ນີ້ ມື້ອື່ນແລ້ວເຮົາໄປວຽກແລ້ວ ທິດໜ້າເຮົາຈັ່ງມາເດີ ເຮົາໄປບໍ່ມີສັນຍານ ເພາະວ່າຂ້ອຍມັກໄປວຽກເນາະ. ສຸດທ້າຍລາວກໍມາຕໍ່ອີກ ຕໍ່ອີກວ່າ ເອົາອັນ 32 ຊະ ສົ່ງເຮົາ 18 ຊະ ສົ່ງເຮົາ 18 ຊະ ສົ່ງເຮົາ 18 ຊະ. ຂ້ອຍກໍ ເອົາ ໂອເຄຊັ້ນນະ ໂອເຄ ຂ້ອຍເອົາມາເດີ ຂ້ອຍຊິໂອນໃຫ້ເຈົ້າ 18 ພັນວ່າ. ສຸດທ້າຍຂ້ອຍໂອນໃຫ້ລາວ 19 ພັນ ຂ້ອຍເອົາແຕ່ 31 ພັນ ຂ້ອຍເອົາ 31 ພັນຂອງຂ້ອຍ ແລ້ວກໍອີກພັນໜຶ່ງ ອີກພັນໜຶ່ງ ທີ່ວ່າອັນເອົາດອກເບ້ຍເນາະ ຊິເອົາດອກເບ້ຍຫັ້ນ. ຫຼັງຈາກຫັ້ນຂ້ອຍສົ່ງໃຫ້ລາວ 19 ພັນປຶບຫັ້ນນະ ຍັງອີກພັນໜຶ່ງຫັ້ນນະ. ຂ້ອຍກໍມາບອກເມຍຂ້ອຍ ເໝືອນລົມເມັດຄືນ ມື້ຫັ້ນລົມເມຍຂ້ອຍ ລົມອິນທຳມະດາແຫຼະ. ຕື່ມມື້ໜ້າເມຍກໍເລີຍວ່າ ເຮີ້ຍ ພັນໜຶ່ງກໍສົ່ງລາວຊະເຮີ້ຍ ບໍ່ເອົາຊະເຮີ້ຍ ພັນໜຶ່ງກໍບໍ່ເອົາ ເອົາແຕ່ 30,000 ຂອງເຮົາຫັ້ນລະຢ່າ ສົ່ງລາວ. ຫຼັງຈາກຫັ້ນຂ້ອຍກໍໂອນໄປເລີຍ ພັນໜຶ່ງຫັ້ນ ໂອນໄປປຶບອີກ ຕື່ມມື້ໜ້າເຊົ້າມາໂອນໄປປຶບອີກ. ຂ້ອຍເອົາແຕ່ 30,000 ເງິນຂອງຂ້ອຍ ຂ້ອຍບໍ່ເອົາເລີຍ ຄ່າຫັ້ນໄປນະ ອັນໂຕ ອັນເງິນຂອງລາວນະ ໂອນໃຫ້ລາວເປັນພໍດີ 20 ພັນ ໂອນໃຫ້ລາວ ຂ້ອຍເອົາແຕ່ 30,000 ກັບໂຕທີ່ລາວໂອນມາເນາະ ໂອນໃຫ້ລາວ ໂຕມາຫັ້ນບໍ່ເອົາເລີຍນະ. ຖືວ່າຂ້ອຍເອົາຕື່ມເຕີມມີແຕ່ 27 ພັນກັບ 3 ພັນ ໂຕກ່ອນຫັ້ນ ຖືວ່າເອົາແຕ່ 30,000 ຖືວ່າຂ້ອຍກໍບໍ່ອາຍເລີຍ ເພາະວ່າຂ້ອຍບໍ່ເຄີຍເອົາເງິນຂອງລາວເນາະ. ແລ້ວລາວກໍໄດ້ສົ່ງເງິນຂອງຂ້ອຍຄືນ ໂດຍທີ່ວ່າຈຳເປັນ ຂ້ອຍກໍຍັງວ່າ ອັນນີ້ກໍຍັງມີຄວາມໂຊກດີຢູ່ ຄັນລາວບໍ່ໂອນກ້າຍມາ ຖືວ່າແມ່ນແລ້ວເນາະ. ກໍຖືວ່າມີເປັນບົດຮຽນອັນລ້ຳຄ່າທີ່ສຸດເລີຍ ສຳລັບການໃຫ້ຄົນຢືມເງິນນີ້ ຖືວ່າໃຫ້ຄິດເບິ່ງວ່າ ຄັນເອົາອອກໄປແລ້ວແມ່ນຖືວ່າຍາກເຈົ້າເອີຍເນາະ ເວົ້າເລື່ອງການຢືມເງິນຊະເນາະ ເອົາອອກໄປແລ້ວຖືວ່າຍາກທີ່ສຸດ ຍາກທີ່ສຸດ. ນອກຈາກວ່າເຮົາຢາກໃຫ້ ຫຼືວ່າໝູ່ໃສ່ກໍເອົາ ບໍ່ໃສ່ແລ້ວກໍຢ່າ ທີ່ວ່າຄົນຜູ້ທີ່ເຮົາໃກ້ຊິດ ຜູ້ທີ່ເຮົາມີພະຄຸນບໍ່ ຫຼືວ່າການຢາກຊ່ອຍເຫຼືອແທ້ໆນະ ໃຫ້ໄປແລ້ວ ແລ້ວກໍໝູ່ໃຫ້ແລ້ວເອົາ ບໍ່ໃຫ້ແລ້ວຢ່າ. ຄັນເຮົາຍັງຫວັງເອົາຄືນແລ້ວ ບໍ່ຕ້ອງໃຫ້ຢືມ ຄັນຍັງຫວັງເອົາຄືນແລ້ວບໍ່ຕ້ອງໃຫ້ຢືມ ຫວັງເອົາຄືນ ຫຼືວ່າຄັນເຂົາໝູ່ບໍ່ໃຫ້ແລ້ວຊິມີການຟ້ອງຮ້ອງຕ່າງໆນີ້ລະແມ່ນບໍ່ຕ້ອງໃຫ້ກໍໄດ້. ໝາຍຄວາມວ່າເອົາໃຫ້ໄປແລ້ວ ໝາຍຄວາມວ່າໝູ່ໃຫ້ກໍເອົາ ບໍ່ໃຫ້ແລ້ວກໍຢ່າ ແລ້ວແມ່ນໂອເຄ. ຄັນຍັງຄິດວ່າຄັນໝູ່ບໍ່ໃຫ້ ຮອດກຳນົດບໍ່ໃຫ້ ແລ້ວແມ່ນມີການຟ້ອງຮ້ອງຄືນນີ້ລະແມ່ນບໍ່ເຮັດກໍໄດ້ ເຈັບຫົວ. ເຫັນບໍ່ເນາະ ຄູ່ມື້ນີ້ບາງຄົນນີ້ເງິນຫຼາຍ ຂ້ອຍເຫັນເງິນຫຼາຍ ຄັນໃຜທີ່ວ່າເປັນຜູ້ທີ່ວ່າອອກຫວຍຫັ້ນນະ ອອກແມ່ຫວຍຫັ້ນນະ ເຖິງເຈົ້າຈະງາມ ຫຼືເຈົ້າຈະໂດດເດັ່ນປານໃດກໍຖືວ່າບໍ່ມີຄວາມສະຫງົບ ເຈັບຫົວຄັນເລີຍ. ຂະໜາດຂ້ອຍເຂົາຢືມແຕ່ 30,000 ຢູ່ໃນຊ່ວງທີ່ເຂົາ ອັນ ຂ້ອຍໄປນຳເງິນຂ້ອຍ 30,000 ຫັ້ນນະ ເຂົາໃຫ້ເທື່ອເລັກເທື່ອນ້ອຍນະ ໂອ້ ສະໝອງນີ້ຈົນເບີເລີຍ ເຮັດຫຍັງກໍບໍ່ຢາກເປັນ ເພາະວ່າມັນເຈັບໃຈວ່າເງິນເຮົາຫາມາທັງຊີວິດແລ້ວ ຖືກໝູ່ແບບ ໝູ່ມາເອົາແບບງ່າຍໆຫັ້ນນະເນາະ ເສຍເຄຣດິດຂະໜາດເລີຍ ໝູ່ກໍໄດ້ນະ. ແລ້ວຂ້ອຍຈັ່ງວ່າ ຜູ້ໃດທີ່ວ່າອອກເງິນອອກຫຍັງໃຫ້ໝູ່ຢືມຫັ້ນນະ ເຈັບຫົວຄັກເລີຍເດ້ເຈົ້າເອີຍເນາະ. ເຖິງວ່າເຈົ້າຈະລວຍຈະງາມປານໃດກໍຢ່າ ເພາະວ່າແຕ່ລະມື້ເຈົ້າຕ້ອງໄດ້ ຄົນມັນສາລະພັດເລີຍເນາະ ຈະມາໃນຫຼາຍຮູບການ ເຂົາຈະມາ ອູ້ ລະອັນລະແນວ ເຂົ້າມານີ້ ການຂໍ ຫຼືວ່າການຢືມນີ້ ໂທ້ ອັນຕະລາຍຂະໜາດເລີຍເນາະ. ເອົາ ໃຫ້ຟັງທ່ານເດີ ເປັນອຸທາຫອນໝົດທຸກຄົນ ທຸກຄົນໄດ້ໂຊກດີຄືຂ້ອຍບໍ່?